ສະບາຍດີທຸກຄົນ, ມື້ນີ້ຈານຈອກຈະມາເວົ້າເລື່ອງເຖິງການນຳໃຊ້ບິມໃນປະເທດອາຊຽນ. ກ່ອນອື່ນເຮົາຊິມາທວນຄືນກັນເນາະວ່າບິມແມ່ນຫຍັງ. ບິມແມ່ນ Building Information Modeling ເນາະ, ເຊິ່ງເປັນການສ້າງອາຄານສາມມິຕິຂຶ້ນມາເພື່ອອອກແບບ ແລະ ກໍ່ສ້າງນັ້ນເອງ. ໃນປະເທດອາຊຽນເຮົາມີປະເທດໃດແດ່ທີ່ວ່ານຳໃຊ້ບິມເນາະ? ປະເທດທີໜຶ່ງເລີຍ ປະເທດສິງກະໂປເນາະ, ເພິ່ນຂຶ້ນຊື່ວ່າເປັນຜູ້ນຳບິມໃນອາຊຽນ. ປະເທດສິງກະໂປນີ້ ເພິ່ນຈະມີໜ່ວຍງານຫຼັກຊື່ວ່າໜ່ວຍງານ Building and Construction Authority ເນາະ ຫຼືວ່າ BCA ນັ້ນເອງ, ເຊິ່ງເພິ່ນມີການບັງຄັບໃຊ້ບິມນີ້ມາຕັ້ງແຕ່ປີ 2015 ເນາະ. ລະບົບ e-submission ຈະຕ້ອງສົ່ງແບບບິມເພື່ອໄປຂໍອະນຸຍາດປຸກສ້າງທຸກໆບໍລິສັດເນາະ ແລະກະທຸກໆມະຫາວິທະຍາໄລ ຈະຕ້ອງນຳໃຊ້ບິມໃນການຮຽນ ແລະ ນຳໃຊ້ບິມໃນການອອກແບບ ແລະ ກໍ່ສ້າງ ແລະ ການເຮັດວຽກຢ່າງຈິງຈັງ. ເພາະສະນັ້ນ ບໍລິສັດອອກແບບ ແລະ ຮັບເໝົາທັງໝົດ ຈະຕ້ອງນຳໃຊ້ບິມເຂົ້າໃນການອອກແບບ. ຖືວ່າເປັນປະເທດຕົ້ນແບບອັນດັບໜຶ່ງໃນປະເທດອາຊຽນເລີຍກໍວ່າໄດ້ເນາະ. ປະເທດທີສອງກໍຄືປະເທດມາເລເຊຍເນາະ, ກຳລັງພັດທະນາຢ່າງຈິງຈັງເນາະ. ໜ່ວຍງານສະໜັບສະໜູນຂອງເພິ່ນແມ່ນ CIDB ມາເລເຊຍນັ້ນເອງ, ເຊິ່ງຈະມີບິມ Roadmap ລະດັບປະເທດເນາະ, ໂຄງການລັດຂະໜາດໃຫຍ່ກໍໄດ້ເລີ່ມຕົ້ນໃຊ້ບິມເນາະ ແລະກະມະຫາວິທະຍາໄລດ້ານສະຖາປັດ ແລະ ວິສະວະກຳຕ່າງໆ ກໍເລີ່ມບັງຄັບສອນເນາະ, ຈະນຳໃຊ້ລະບົບບິມນີ້ເຂົ້າໃນການຮຽນການສອນເນາະ. ກໍຍັງບໍ່ໄດ້ບັງຄັບທັງໝົດປະເທດດອກ ມາເລເຊຍເນາະ, ແຕ່ວ່າກຳລັງເຕີບໃຫຍ່ ກຳລັງພັດທະນາຢ່າງວ່ອງໄວ. ປະເທດທີສາມ ປະເທດໄທນັ້ນເອງເນາະ, ເປັນປະເທດທີ່ກຳລັງປ່ຽນຜ່ານ. ພາກລັດກໍເລີ່ມມີການຜັກດັນໃຫ້ນຳໃຊ້ບິມໃນໂຄງການຂະໜາດໃຫຍ່. ບໍລິສັດເອກະຊົນ ຫຼືວ່າ developer ໃຫຍ່ໆ ກໍນຳໃຊ້ບິມເຂົ້າມາໃຊ້ແລ້ວ. ມະຫາວິທະຍາໄລຫຼາຍແຫ່ງກໍເລີ່ມສອນບິມເປັນວິຊາຫຼັກ. ກໍບໍ່ໄດ້ບັງຄັບໃຊ້ຄືກັນ, ແຕ່ວ່າຕະຫຼາດເອກະຊົນກໍເລີ່ມຫັນແລ້ວເນາະ, ເລີ່ມຮູ້ໂຕ, ເລີ່ມຂະຫຍາຍໂຕແລ້ວ, ເລີ່ມເໜັງແລ້ວເນາະ. ປະເທດທີສີ່ ປະເທດຫວຽດນາມເນາະ, ລັດຖະບານມີການສະໜັບສະໜູນນັ້ນເອງ, ມີແຜນພັດທະນາບິມລະດັບຊາດເນາະ ແລະກະໂຄງການລັດຖະບານບາງປະເພດກໍເລີ່ມທົດລອງໃຊ້. ບໍລິສັດຕ່າງປະເທດທີ່ມາລົງທຶນໃນຫວຽດນາມກະນິຍົມໃຊ້ບິມເນາະ. ປະເທດທີຫ້າ ອິນໂດເນເຊຍ. ປະເທດອິນໂດເນເຊຍນີ້ເລີ່ມໃຊ້ໂຄງການຂະໜາດໃຫຍ່ແລ້ວທຸກຄົນ. ການນຳໃຊ້ບິມໃນໂຄງການໂຄງສ້າງພື້ນຖານເນາະ, ໃນໂຄງການໂຄງສ້າງພື້ນຖານ ໂຄງສ້າງໂຄງລ່າງພື້ນຖານ infrastructure ວ່າຊັ້ນຊະ. ແລ້ວກໍບໍລິສັດຮັບເໝົາໃຫຍ່ໆ ກໍເລີ່ມປັບຕົວເນາະ, ກໍຍັງບໍ່ແຜ່ຫຼາຍ, ລະດັບ SME ກໍຍັງບໍ່ແຜ່ຫຼາຍ, ແຕ່ກໍເລີ່ມໃຊ້ແລ້ວ ຈີນ. ສ່ວນປະເທດລາວເຮົາເດ, ປະເທດລາວເຮົາແມ່ນຍັງບໍ່ມີນະໂຍບາຍບັງຄັບລະດັບປະເທດເທື່ອເນາະ. ບໍລິສັດທີ່ຮັບງານຕ່າງປະເທດ, ສ່ວນໃຫຍ່ແມ່ນບໍລິສັດທີ່ຮັບງານຕ່າງປະເທດເດີທຸກຄົນ, ເລີ່ມມີການນຳໃຊ້ບິມເນາະ ເຂົ້າໃນການອອກແບບ ແລະ ກໍ່ສ້າງ, ບໍ່ວ່າຈະເປັນການ submit ວຽກຕ່າງໆ. ຄືບໍລິສັດຕ່າງປະເທດຫຼາຍບໍລິສັດນີ້ເພິ່ນກໍບັງຄັບມາເລີຍເດ້, ບອກມາ ເພິ່ນບັງຄັບບອກມາເລີຍວ່າ ເຈົ້າຈະຕ້ອງນຳໃຊ້ບິມໃນການອອກແບບ. ຊື່ໆຊະ ປະເທດເຮົາກໍຢູ່ໃນຊ່ວງເລີ່ມຕົ້ນ, ເພາະສະນັ້ນເຮົາຊ່ວຍກັນພັດທະນານຳກັນເນາະ. ນັກສຶກສາ ບໍລິສັດກໍພະຍາຍາມຫັນເຂົ້າ ເອົາບິມເຂົ້າມານຳໃຊ້ເນາະ. EP ຕໍ່ໄປ ອາຈານຈອກຈະມາເວົ້າເຖິງບິມມີປະໂຫຍດແນວໃດເນາະ, ເປັນຫຍັງຈຶ່ງນຳໃຊ້ບິມເນາະ. ແລະກະເວົ້າເລື່ອງບິມນີ້ ກໍມີອາຊີບທີ່ວ່າກ່ຽວກັບບິມເຂົ້າມາຫຼາຍໄດ໋, ເຊັ່ນ ນັກພັດທະນາບິມ, ນັກຂຽນແບບບິມ, ຈົນເຖິງນັກຄຸມສະໜາມກ່ຽວກັບບິມ ແລະກະຜູ້ບໍລິຫານບິມເນາະ, ກໍເປັນອາຊີບໜຶ່ງທີ່ເລີ່ມຕົ້ນເຂົ້າມາເນາະ. ສະຫຼຸບແລ້ວກໍຄືຄວາມກ້າວໜ້າຂອງບິມໃນອາຊຽນ ກະສູງສຸດແມ່ນສິງກະໂປ, ຮອງລົງມາແມ່ນມາເລເຊຍ, ຫວຽດນາມ, ອິນໂດເນເຊຍ. ປະເທດທີ່ກຳລັງພັດທະນາ ເຊັ່ນ ໄທ, ຟີລິບປິນ ແລະ ລາວເນາະ. ລາວເຮົານີ້ກະພັດທະນາຊ່ວຍກັນ.